ທົວອອບຟິດໃໝ່ຂອງຢູນິລີເວີວ່າມີຫຍັງແດ່ ໄປເບິ່ງກັນເລີຍ. ເລີ່ມແລກຫຼັງຈາກຍ້າຍເຂົ້າມາອອບຟິດໃໝ່ ເຮົາກໍມີເວລຄັມສະແນັກ ແລ້ວກໍຢູນິລີເວີບອດໂທໃຫ້ສຳລັບທຸກຄົນເລີຍ. ກ່ອນຊິໄປທົວອອບຟິດ ເຮົາມາເຊັກຄວາມແຮັບປີ້ຂອງພະນັກງານກ່ອນ. ຖ້າບໍ່ແຮັບປີ້ມີຫ້ອງກຣີດໃຫ້ເດີ້ ຟັນພາດ. ດ້ວຍຄວາມທີ່ອອບຟິດໂມເດີນ ພາກັນບໍ່ຮູ້ວິທີຕໍ່ຈໍ ແຕ່ສຸດທ້າຍກໍໄດ້ເດ້. ມາໄປເບິ່ງບັນຍາກາດອອບຟິດໃໝ່ກັນຕໍ່. ເຮົາຊິມີສ່ວນລັອກເກີທີ່ຢູ່ໜ້າຫ້ອງປະຊຸມໃຫຍ່ຂອງເຮົາ ແລະ ມີເອື້ອຍເລນຄົນງາມນັ່ງຢູ່ໃນຫັ້ນ. ເອື້ອຍເລນ ອອບຟິດໃໝ່ເປັນຈັ່ງໃດ? ຍັງໃຊ້ຫຍັງບໍ່ເປັນຈັກອັນ. ເປີດຈໍ ເປີດຈໍ. ໂອເຄ ແລ້ວດ້ວຍຄວາມເຮົາມີຂອງຫຼິ້ນໃໝ່ ເປັນຫ້ອງກຣີດ ເຮົາກໍມີໜູຕົ້ນເຂົ້າໄປທົດສອບວ່າຊິໄດ້ຍິນສຽງບໍ່ ແລ້ວກໍເວົ້າໄປ ໄດ້ຍິນແດ່ບໍ່ໄດ້ຍິນແດ່ ສຸດທ້າຍລືມອັດຕູ້ແຈມ. ສະຫຼຸບກໍຄື ຄັນແມ່ນໃຜຕ້ອງການຄວາມໄພຣເວດ ແລະ ຢາກກຣີດແດ່ໜ້ອຍໜຶ່ງ ກໍສາມາດເຂົ້າໄປໄດ້. ກຣີດ ມາກຣີດ. ຢ່າສູ່ໄປສຳພາດວຽກຫ້ອງນີ້ເດີ້ ສຸເດີ້. ໃນມື້ດຽວກັນ ເຮົາກໍໄດ້ມີການເຮັດວຽກເປັນຕາງໜ້າ ກ່າວຄຳຂອບໃຈໃຫ້ກັບບໍລິສັດໃນການເປີດອອບຟິດໃໝ່ໃນຄັ້ງນີ້. ເຮົາມີສ່ວນນັ່ງບາ ມີສ່ວນເຮັດວຽກທີ່ເປັນໂຕະຂອງໃຜຂອງມັນ ມີເພື່ອນຮ່ວມງານທີ່ຫຼໍ່ ມີກະແລັມໃຫ້ກິນຟຣີ ແບບນ້ຳຕານຕົກແລ້ວມາເຕີມນ້ຳຕານ ປະມານນີ້. ອັນນີ້ກໍຄືຈະເປັນວິວອອບຟິດ ເຂົ້າໄປກຣີດອີກແລ້ວ. ຄືທຸກຄົນຍັງບໍ່ຍອມແພ້ໃນການຮຽນຮູ້ທີ່ຈະກຣີດໃນຫ້ອງນີ້. ສຸດທ້າຍແລະບໍ່ທ້າຍສຸດ ເຮົາມີເຄື່ອງກາເຟໃຫ້ຂອງຕົວເອງແລ້ວ. ໂຊນນັ່ງຫຼິ້ນກິນໄອສະຄຣີມເບົາໆກໍມີ ວິວສວຍໆ. ສຸດທ້າຍນີ້ກໍບໍ່ມີຫຍັງຫຼາຍ ແຮັບປີ້ ອອບຟິດໃໝ່ສວຍມາກ ທຸກຄົນແຮັບປີ້. ຄັນໃຜສົນໃຈຢາກມາເຮັດວຽກກັບຢູນິລີເວີ ກະມີຕຳແໜ່ງເປີດຢູ່ເດີ້. ສົນໃຈມາເປັນທີມຢູນິລີເວີ ທັກຫາ HR ເພິ່ນເດີ້ ບໍ່ແມ່ນຂ້ອຍ. ຕອນນີ້ແຫຼະ ໄປແລ້ວ ບາຍ.